Hello everyone, today we are going to learn Basic of English Part 3. It talk about O U Y. ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາຮຽນພາສາອັງກິດພື້ນຖານໃນຕອນທີ 3 ເຊິ່ງຈະໄດ້ເວົ້າເຖິງ O U Y ເຊິ່ງຈະມີຫຼັກການອ່ານແນວໃດນັ້ນ ເຮົາໄປຕິດຕາມເບິ່ງກັນເລີຍເຈົ້າ. ຝາກກົດໄລ ແລະ ກົດຕິດຕາມຊ່ອງຂອງພວກເຮົາໄດ້ເດີ້. ໂອ ເມື່ອທຽບກັບພາສາລາວຈະທຽບເປັນສະຫຼະໂອ ແລະ ຕົວອໍ ແລະ ໂອ ທຽບເປັນຕົວອໍ ເມື່ອມີພະຍັນຊະນະຢູ່ທ້າຍ. ຕົວຢ່າງ not, not ແປວ່າບໍ່ເນາະ, ເປັນຄຳປະຕິເສດ. Hot, hot ແປວ່າຮ້ອນ. Dog, dog ແປວ່າໝາ. ໂອ ທຽບເປັນສະຫຼະໂອເນາະ, ໃນກໍລະນີທີ່ໂອທຽບເປັນສະຫຼະໂອ ເມື່ອບໍ່ມີພະຍັນຊະນະຢູ່ທ້າຍ. ຕົວຢ່າງເຊັ່ນວ່າ no, no ເນາະ, ເປັນຄຳປະຕິເສດ ແປວ່າບໍ່ຄືກັນເນາະ. Go, go ແປວ່າໄປ. Photo, photo ແປວ່າຮູບພາບ. ແຕ່ວ່າຍົກເວັ້ນຄຳພວກນີ້ເນາະ, ມີ to ແປວ່າເຖິງ, do ແປວ່າເຮັດ, whose ແປວ່າໃຜ, two ແປວ່າສອງ. ແລະ ໂອ ເມື່ອຢູ່ກັບຕົວອີເນາະ ຈະທຽບເປັນສະຫຼະໂອ ແຕ່ຕ້ອງມີພະຍັນຊະນະຢູ່ກາງ. ຕົວຢ່າງເຊັ່ນວ່າ home, home ແປວ່າບ້ານ, nose, nose ແປວ່າດັງ, close, close ແປວ່າປິດເນາະ. ແຕ່ວ່າຍົກເວັ້ນຄຳພວກນີ້ເນາະ, ຈະມີຄຳວ່າ come ແປວ່າມາ, some ແປວ່າຈຳນວນໜຶ່ງ, whose, whose ແປວ່າຂອງໃຜ, one, one ແປວ່າໜຶ່ງ. ໂອ ເມື່ອຢູ່ກັບ W ເນາະ ຈະເທົ່າກັບສະຫຼະໂອ ແຕ່ວ່າຕ້ອງມີພະຍັນຊະນະຢູ່ທາງໜ້າ. ຕົວຢ່າງເຊັ່ນວ່າ show, show ແປວ່າສະແດງ, borrow, borrow ແປວ່າຢືມ, snow, snow ແປວ່າຫິມະ. ແຕ່ວ່າຍົກເວັ້ນຄຳວ່າ how, now, cow ເນາະ, ໂຕນີ້ຈະເຮັດໜ້າທີ່ເປັນສະຫຼະອາວ. ເຊັ່ນວ່າ how, how ແປວ່າແນວໃດ, now, now ດຽວນີ້, cow, cow ເນາະ ແປວ່າງົວ. ເມື່ອໂອຢູ່ກັບສະຫຼະເອ ກໍເປັນສະຫຼະໂອເຊັ່ນກັນເນາະ, ແຕ່ວ່າຕ້ອງມີພະຍັນຊະນະຢູ່ທ້າຍ. ເຊັ່ນຄຳວ່າ road, road ແປວ່າຖະໜົນ, coat, coat ແປວ່າເສື້ອຜືນໃຫຍ່ ຫຼືວ່າເປັນເສື້ອແຂນຍາວທີ່ເຮົານຸ່ງໄວ້ທາງນອກ ຄຸມໄວ້ທາງນອກເນາະ. Boat, boat ແປວ່າເຮືອ. ສະຫຼະໂອເມື່ອຢູ່ຄູ່ກັນເປັນ double O ຈະເທົ່າກັບສະຫຼະອູ ແລະ ສະຫຼະອຸ, ແຕ່ວ່າຕ້ອງມີພະຍັນຊະນະຢູ່ທ້າຍ ຫຼືບໍ່ກໍໄດ້ເນາະ. ຕົວຢ່າງເຊັ່ນວ່າ room, room ແປວ່າຫ້ອງ, book, book ແປວ່າປຶ້ມ, cook, cook ແປວ່າແຕ່ງກິນ. ໂອເຄ ເຮົາມາເຖິງໂຕທີຫ້າຂອງສະຫຼະທັງໝົດຂອງພາສາອັງກິດເນາະ, ນັ້ນກໍຄື U. U ທຽບສະຫຼະໃນພາສາລາວເປັນໄມ້ກັນ, ສະຫຼະອິວ ແລະ ສະຫຼະອູ ຫຼືວ່າສະຫຼະອຸກໍມີເນາະ. ໃນກໍລະນີທຳອິດທີ່ U ທຽບເປັນໄມ້ກັນ ຄືຕ້ອງມີພະຍັນຊະນະຢູ່ທ້າຍ. ຕົວຢ່າງເນາະ nut, nut ແປວ່າຖົ່ວດິນ, club, club ແປວ່າສະໂມສອນ, bus, bus ແປວ່າລົດເມ. ກໍລະນີທີ່ U ຢູ່ຄູ່ກັບຕົວອີເນາະ ແຕ່ວ່າຕ້ອງມີພະຍັນຊະນະຢູ່ກາງ ຫຼືບໍ່ກໍໄດ້ຈະທຽບເປັນສະຫຼະອິວ. ຕົວຢ່າງເຊັ່ນວ່າ refuse refuse ແປວ່າປະຕິເສດ, killed killed ແປວ່າໜ້າຮັກ, continue continue ແປວ່າຕໍ່ເນາະ. ຕົວຢ່າງເຊັ່ນວ່າ continue to next page continue to next page ແປວ່າໄປໜ້າຕໍ່ໄປ. ແລະ ເມື່ອຢູຢູ່ຄູ່ກັບໂອເນາະ ຈະທຽບເປັນສະຫຼະອູ ຕ້ອງມີພະຍັນຊະນະຢູ່ທ້າຍ ຫຼືບໍ່ກໍໄດ້ ແຕ່ວ່າມັກນິຍົມໃຊ້ໃນຮູບແບບທີ່ເປັນຊື່ສະເພາະ ເຊັ່ນວ່າຊື່ຄົນ ຊື່ສະຖານທີ່ເນາະ ຈະເທົ່າເປັນສະຫຼະອູ. ຕົວຢ່າງ Mr. Boon Mr. Boon ທ່ານບຸນເນາະ, Miss Lun Miss Lun ແປວ່ານາງລຸນ. ມານີ້ ໂອ ໂອຢູ່ຄູ່ກັບຢູເນາະ ເປັນສະຫຼະອາວ. ເມື່ອກີ້ ໂອຢູ່ຄູ່ກັບຢູ ເປັນສະຫຼະອູເນາະ ແຕ່ວ່າມາຂຽນໃນຊື່ສະເພາະ. ບາດນີ້ ແຕ່ຖ້າໃນຄຳທົ່ວໄປຈະເປັນສະຫຼະອາວເນາະ. ຕົວຢ່າງເຊັ່ນວ່າ house house ແປວ່າເຮືອນ, noun noun ແປວ່າຄຳນາມ, proud proud ແປວ່າພູມໃຈ. ອັນນີ້ຂໍອະໄພເນາະ ຕົວນີ້ເປັນໂຕທີຫົກ ຄືເປັນຕົວພິເສດ ເປັນໄດ້ທັງສະຫຼະ ແລະ ພະຍັນຊະນະເນາະ. ພະຍັນຊະນະກໍຈະເປັນ ຍ ຢາ ແລ້ວກໍ ຍ ຍຸງເນາະ, ສະຫຼະເປັນສະຫຼະອາຍກັບສະຫຼະອິ ຫຼືວ່າສະຫຼະອີກໍໄດ້ເນາະ. ໃນກໍລະນີທຳອິດທີ່ y ທຽບເປັນ ຍ ຢາ ເມື່ອຢູ່ທາງໜ້າຂອງຄຳເນາະ ເຊັ່ນຕົວຢ່າງ yes yes ແປວ່າເຮືອນ, yard yard ແປວ່າເດີ່ນ, your your ແປວ່າຂອງເຈົ້າ. ບາດນີ້ y ທຽບເປັນ ຍ ຍຸງ ເມື່ອຢູ່ທາງທ້າຍຂອງຄຳ ເຊັ່ນວ່າ boy boy ແປວ່າເດັກຊາຍ, toy toy ແປວ່າເຄື່ອງຫຼິ້ນ ເຄື່ອງຫຼິ້ນເດັກເນາະ, enjoy enjoy ແປວ່າມ່ວນຊື່ນ. ບາດນີ້ກໍລະນີທີ່ y ທຽບເປັນສະຫຼະອີ ສ່ວນໃຫຍ່ຈະເປັນຄຳນາມ ໃຊ້ເປັນຄຳນາມເປັນສະຖານທີ່ ຄຳນາມທີ່ແປວ່າສະຖານທີ່ໃດສະຖານທີ່ໜຶ່ງເນາະ. ຕົວຢ່າງເຊັ່ນວ່າ company company ແປວ່າບໍລິສັດເນາະ, university university ແປວ່າມະຫາວິທະຍາໄລ, country country ແປວ່າປະເທດເນາະ, county ແປວ່າປະເທດ. ບາດນີ້ y ກໍລະນີທີ່ y ເທົ່າກັບສະຫຼະອາຍ ສ່ວນໃຫຍ່ເປັນຄຳກິລິຍາ ຕົວຢ່າງເຊັ່ນວ່າ cry cry ແປວ່າຮ້ອງໄຫ້, fly fly ແປວ່າບິນ, try try ແປວ່າລອງ. ມາຮອດນີ້ກໍຈົບພຽງເທົ່ານີ້ສຳລັບຫຼັກການອ່ານສະຫຼະເນາະ. ໃນ EP ນີ້ກໍຈະມີ o u y ແລະ EP ກ່ອນໜ້ານີ້ກໍຈະເປັນ a e i ເນາະ. ເຊິ່ງວ່າວິດີໂອຕໍ່ໄປເຮົາຈະໄດ້ເຮັດກ່ຽວກັບຫຼັກການຂຽນຊື່ສະເພາະ ຂຽນຊື່ຕົວເອງຫັ້ນແຫຼະເນາະ ວ່າຕ້ອງຂຽນແນວໃດ. Okay, see you next video. Thank you for your watching. Bye bye.